ສະບາຍດີເນາະ, ຫຼັງຈາກທີ່ວ່າເຮົາຕິດຕັ້ງກ້ອງເນາະ ໂຕໃໝ່ ກ້ອງຕິດລົດເນາະ ເປັນກ້ອງແບບເປັນແວ່ນແຍງຈັ່ງຊີ້ ແລ້ວກໍມີກ້ອງໂຕດ້ານຫຼັງ ຄືປະມານຈັ່ງຊີ້ເນາະ ນ້ອຍໆນີ້. ໂຕນີ້ເຮົາໄດ້ທຳການແລ່ນສາຍລຽບຮ້ອຍແລ້ວ. ກ້ອງໂຕນີ້ເປັນກ້ອງແວ່ນ ແລ້ວກະຈຸດດີຂອງມັນກໍຄືມັນສາມາດໃສ່ຊິມໄດ້ ຫຼິ້ນອິນເຕີເນັດໄດ້ພ້ອມເນາະ ເຊື່ອມຕໍ່ໄວຟາຍໄດ້ຄືໂທລະສັບນີ້ລະ. ເຮົາລອງມາທົດສອບເບິ່ງຟັງຊັນຂອງມັນເນາະ ວ່າເຮັດຫຍັງໄດ້ແດ່ເນາະ. ຂໍປັບມຸມໜ້ອຍໜຶ່ງ ເພາະວ່າຮູ້ສຶກວ່າຈະເຫຼື້ອມຫຼາຍ. ໂອເຄ ຫຼັງຈາກທີ່ວ່າປັບມຸມຈັ່ງຊີ້ໄດ້ແລ້ວເນາະ ຈະເຫັນກໍຄືເຮົາສາມາດເບິ່ງກ້ອງເນາະ ໂດຍການເຂົ້າໄປເມນູນີ້ ຈະເຫັນກ້ອງດ້ານໜ້າແບບນີ້ ຫຼືວ່າກ້ອງດ້ານຫຼັງພ້ອມນ້ອຍໆນີ້ ຫຼືວ່າຈະເບິ່ງແຕ່ກ້ອງດ້ານຫຼັງກໍໄດ້ເນາະ ເບິ່ງໄດ້ແບບງ່າຍໆເລີຍ. ອອກເນາະ ກໍຄືກັບລະບົບຢູ່ໂທລະສັບເຮົາອອກມາ. ເຮົາສາມາດເຊື່ອມຕໍ່ບລູທູດເນາະ ໃຊ້ໄດ້ ຫຼືວ່ານຳພາໂດຍການໃຊ້ແອັບໂຕນີ້ເນາະ ເນວິເກເຕີເນາະ ຫຼືວ່າຊິໃຊ້ກູເກີນແມັບກໍໄດ້ຄືກັນເນາະ. ມີແອັບພລິເຄຊັນເນາະ ສາມາດລົງແອັບເສີມໄດ້. ເຮົາສາມາດໃຊ້ກູເກີນແມັບ ແລ້ວກໍເລືອກບ່ອນທີ່ວ່າເຮົາຊິໄປໄດ້ເນາະ ເຊິ່ງຕອນນີ້ມັນກຳລັງດາວໂຫຼດ. ມັນແນະນຳເນາະ ສະຖານທີ່ ອັນນີ້ມັນແມັບທີ່ເຮົາກຳລັງຢູ່ນີ້. ສົມມຸດວ່າເຮົາຕ້ອງການໄປໃສເນາະ ເຮົາກໍມີແຕ່ພິມໃສ່ນີ້. ສົມມຸດວ່າຊິໄປອາເມຊອນຈັ່ງຊີ້ເນາະ ພິມເລີຍ ອາເມຊອນ ອາເມຊອນຫຍັງ ດອນຕິວບໍ ດົງໂດກບໍ ຈັ່ງຊີ້ ພິມໃສ່ໄດ້ເນາະ. ຕົວຢ່າງວ່າ ອາເມຊອນດອນນູນເນາະ ກົດໃສ່ອາເມຊອນດອນນູນ ເຮົາກົດຮູບຂັບລົດນີ້ ມັນກໍຈະຕຽມການຣາວຕິງໃຫ້ເຮົາເດີນທາງລະ. ບາດນີ້ ສະຕາດເນວິເກເຕີເນາະ ແບບນີ້ໄດ້ເນາະ ມັນບອກເຮົາເລີຍນີ້ ລ້ຽວອອກໄປຕາມໂຄ້ງນີ້ໄປເລີຍນີ້ ຕາມເສັ້ນທາງເນາະ. ຄືຕອນນີ້ນີ້ ເຮົາຊິຍົກເລີກມັນອອກໄປເນາະ ກົດໝາຍຄູນ. ໃຊ້ງານໄດ້ແບບໂທລະສັບເລີຍ ຫຼືເຮົາຈະຫຼິ້ນຢູທູບເນາະ ໃນນີ້ກໍເຂົ້າມາໃນແອັບນີ້ ຫຼືວ່າດາວໂຫຼດແອັບກໍໄດ້ຢູ່ໃນນີ້. ຄັນຢາກຫຼິ້ນຢູທູບເນາະ ກໍເຂົ້າໄປດາວໂຫຼດແອັບມັນມາ ຫຼືວ່າຫຼິ້ນເຟສບຸກບໍ ເຊັກເງິນບໍ BCL One ຈັ່ງຊີ້ ສາມາດເຮັດໄດ້. ເຊິ່ງໃນນີ້ເນາະ ແອັບຢູທູບເຮົາໄດ້ດາວໂຫຼດແລ້ວເນາະ ມັນຈະຂຶ້ນວ່າໂອເພັນນີ້ ຫຼືວ່າເຮົາບໍ່ຢາກເຂົ້ານີ້ ເຮົາສາມາດເຂົ້າທີ່ແອັບ ແລ້ວເຂົ້າທີ່ຢູທູບເນາະ ແລ້ວກໍເລືອກເລີຍຕ້ອງການຢາກເບິ່ງຫຍັງເນາະ. ເທຣນຊ່ວງນີ້ເນາະ ອາເວັນເຈີເນາະ ເຮົາກໍກົດເຂົ້າໄປເລີຍ ເບິ່ງອາເວັນເຈີເນາະ ເປັນວິດີໂອ ເປັນຈໍໂທລະທັດນ້ອຍໆເລີຍ. ປະມານນີ້ ຫຼືວ່າຢາກເບິ່ງໂຕອື່ນບໍ່ ກໍຮຸບໜ້າຈໍເຂົ້າ ຄືກັບເຮົາຫຼິ້ນຢູ່ໂທລະສັບເລີຍ. ການເບິ່ງໂຕໃດ ເບິ່ງເພງບໍ ເບິ່ງຫຍັງກໍກົດກັນໄປ ຕັ້ງຄ່າໃຫ້ມັນດັງອອກຢູ່ທີ່ນຳລົດເຮົາເລີຍກໍໄດ້ນີ້. ປະມານນີ້ເນາະ ສຳລັບການໃຊ້ງານຂອງກ້ອງຕິດລົດໂຕນີ້ ແບບຄົບເຄື່ອງກັນເລີຍ. ຜູ້ໃດທີ່ວ່າສົນໃຈກະສອບຖາມກັນມາໄດ້ເດີ້.